ຂຶ້ນເກີນໃຫ້ເລີຍ. ມື້ອື່ນໄປເປີດຢູ່ທາງນະຄອນພະນົມພີ່ນ້ອງ. ມື້ນີ້ເອົາທາງປູນ ມາທ່ຽວງານ ມື້ນີ້ເປັນມື້ເປີດງານ ງານບຸນພີ່ນ້ອງ ສາວສີ. ສຽງຕົບມືແດ່ຈັກບາດພີ່ນ້ອງ. ນ້ອງໆ ຄຳພອນພີ່ນ້ອງ ເຈົ້າຂອງເພງມາອີກ. ກຳລັງຊິເປີດພິທີພີ່ນ້ອງ ແຕ່ວ່າຄົນຫຼາຍໆ ວ່ານາງສາວ ເຮົາບໍ່ມີທາງເຂົ້າເລີຍ. ທິຕິຍາ ປານມະນີ ໄມ່ມີທາງເຂົ້າເລີຍ. ແຫ່ງລາຊະອານາຈັກໄທ ກໍຢືນຕາກແດດຢູ່ ປະຈຳແຂວງສະຫວັນນະເຂດ ກໍເປັນກຽດເຂົ້າຮ່ວມ ຂໍຊົມເຊີຍ. ທ່ານ ພົນກິດ ເຮືອງສຸກໃສ ນາຍອຳເພີຊະນຸມານ ກໍເປັນກຽດເຂົ້າຮ່ວມ ຂໍຊົມເຊີຍ. ມັນບໍ່ເຫັນຊ້ຳແມ. ທ່ານ ເອກະພົງ ເປັນກຽດລັນຄ້ອງ ຂໍອະນຸຍາດຮຽນເຊີນ ທ່ານ ນາງ ລິງທອງ ແສງຕະວັນ ມັນບໍ່ເຫັນຊ້ຳພີ່ນ້ອງ ມາຢູ່ ຮອງເຈົ້າແຂວງ ເປັນກຽດລັນຄ້ອງ. ໂອ້ຍ ງາມຢູ່ໃດເນາະ ສຸດ ມອບຄ້ອງບໍ? ພ້ອມກັນນະ ພ້ອມກັນເດີ ບັນດາທ່ານເດີ. ຕົກໃຈ ສຽງຕູ້ ຢູ່ໃກ້ສຽງຕູ້ພີ່ນ້ອງ. ເອົາ ກຽມ ໜຶ່ງ ອໍ ສອງ ເຈົ້າຢ່າຮ້ອງດັງຫຼາຍ ສາມ ໂອ້ຍ ສີ່ ຫ້າ ເກົ້າບາດ ຫົກ ເຈັດ ແປດ ແປດ ເກົ້າ ໄຊໂຍ ໄຊໂຍ ໄຊໂຍ. ຄືຫຍັງວະ? ເຈົ້າ ເອົາເຊີນປະທານຄະນະປະທານປະຈຳທີ່ ມັນຄືຫຍັງ? ເພື່ອຮັບຊົມສິລະປະ ກະທີມງານນະ ທີ່ຈະມາຟ້ອນນະພີ່ນ້ອງ ແຕ່ງຕົວງາມຫຼາຍ ແຕ່ລະຄົນເນາະ ມີແຕ່ຜູ້ງາມໆ ພີ່ນ້ອງ. ຂະບວນຟ້ອນ ມສ ໄຊພູທອງ ພີ່ນ້ອງ ງາມຫຼາຍ ພີ່ນ້ອງจ๋າ. ເອົາ ຂອບໃຈ ມີແຕ່ຜູ້ງາມໆ ພີ່ນ້ອງ ມີແຕ່ຜູ້ແຕ່ງຕົວງາມໆ ເນາະ. ມີລູກສາວນຳສອງຄົນ ເຫັນໄໝຄະ ລູກສາວລາວນະ ສອງຄົນເລີຍນະ ຄົນໜຶ່ງອ້ວນ ຄົນໜຶ່ງຜອມອະ ອ້ວນກັບຜອມ. ກໍຊິມີບັ້ງໄຟ ແລ້ວກະອີ່ຫຍັງ ຕະຫຼຽງ ຕະຫຼຽງ ຕະຫຼຽງໄມ້ໄຜ່ເນາະ ພີ່ນ້ອງເນາະ. ທີມງານນັກຟ້ອນເຮົາແລ້ວແຕ່ຊິແຕ່ງ ສ່ວນຫຼາຍກໍເປັນຊຸດບູຮານເຮົາພີ່ນ້ອງ ຊຸດຜ້າຍ້ອມຄາມເນາະ ພີ່ນ້ອງເນາະ ສິ້ນໝີ່ເນາະ ເສື້ອຄາມເນາະ ແຕ່ຄາວພໍ່ແມ່ເນາະ. ຕອນນີ້ກຳລັງຊິຟ້ອນ ພີ່ນ້ອງ ຄົນລາວກໍຢືນເນາະ ແດດກໍແດດ. ຟ້ອນທັງໝົດ 18 ຮອບ ເຊີນບັນດາທ່ານແຂກຜູ້ມີກຽດຕິດຕາມຮັບຊົມໄດ້ ນະ ໂອກາດນີ້ເຈົ້າ. ຫາບ່ອນຟ້ອນ ຫາມຸມບໍ່ໄດ້ ຫາມຸມບໍ່ໄດ້. ສະບາຍດີປ້າລຸງ ສະບາຍດີປ້າລຸງ ເປີດກຽມ ບໍ່ໄດ້ພີ່ນ້ອງ ມັນບໍ່ໄດ້ມຸມຊ້ຳເນາະ ຂໍອະໄພຫຼາຍໆ. ຕອນນີ້ກຳລັງຟ້ອນພີ່ນ້ອງເອີຍ ຟ້ອນງາມ ຫາຄຸນອາບໍ່ເຫັນ ແຍກທາງກັນ ມື້ໜຶ່ງສະເຫວີຍເຂົ້າໄປຖ່າຍລະຄອນ ແລ້ວກະນ້ອງໆຟ້ອນ ກໍເລີຍບໍ່ເຫັນເພິ່ນພີ່ນ້ອງ. ອັນກໍຊິເປັນສາລາເນາະ ກາງອັນນາ ທີ່ເພິ່ນຈັດງານ ບ່ອນເປີດງານເນາະ. ມື້ນີ້ກໍເປັນມື້ເປີດງານພີ່ນ້ອງຈ໋າ. ຄົນກໍຫຼາຍພີ່ນ້ອງເອີຍ ເຕັມທັງສີ່ດ້ານເລີຍ ສາມດ້ານ ສີ່ດ້ານ ທັງດ້ານບົນເນາະ ອີກດ້ານໜຶ່ງດ້ານເທິງເນາະ. ນ້ອງໆຟ້ອນກໍງາມພີ່ນ້ອງຈ໋າ ບໍ່ຈັກກະບໍ່ມີບັດຕິ ບາງກຸ່ມກໍເນາະ. ຫາຄຸນອາວຢູ່ພີ່ນ້ອງ ຄຸນອາວເຮົາບໍ່ຢູ່ໃສ? ບໍ່ເຫັນຄຸນອາວ. ບັນຍາກາດໃນງານພີ່ນ້ອງເນາະ. ເບິ່ງບັນຍາກາດໃນງານພີ່ນ້ອງຈ໋າເນາະ. ຄຸນອາວເຮົາໄມ່ຮູ້ຢູ່ໃນ ກັບອີ່ແມ່ສອນແດ່ ຫາອີ່ແມ່ສອນກໍບໍ່ເຫັນນະ ຫາຄຸນອາວກໍໄມ່ເຈີ ສົງໄສພາເດັກໆໄປຫຼິ້ນໝາກສະໄລເດີບໍ່ເນາະ. ຂໍສຽງຕົບມືຈາກບັນດາທ່ານດັງໆອີກເທື່ອໜຶ່ງເຈົ້າ. ນີ້ຄືເປັນບົດຟ້ອນຈາກທາງຂະບວນຟ້ອນຂອງໂຮງຮຽນ. ຄຸນແມ່ກັບຄຸນອາວກ່ອນພີ່ນ້ອງຈ໋າ. ຊື້ກໍບໍ່ວ່າ ບໍ່ຊື້ກໍບໍ່ວ່າກັນເພິ່ນເນາະ ກໍພຽງແຕ່ວ່າເຂົ້າມາເດີ ເດີ ຫຼາຍຜູ້ຫຼາຍຄົນກໍຊື້ ເດີນຕະຫຼາດໜ້ອຍໜຶ່ງບໍ່ ເທື່ອລະສອງ ເທື່ອລະສາມ ສົງໄສພາເດັກໆໄປອັນ ມັນກອບມັນມັນ ພາເດັກໆໄປຂີ່ໝາກສະໄລເດີແຫຼະພີ່ນ້ອງເນາະ. ກະເບິ່ງບັນຍາກາດໃນງານເນາະ. ແບັດກະຊິເບິດແລ້ວພີ່ນ້ອງເອີຍ ເຫຼືອ 10% ຕອນນີ້ເນາະ. ແບັດເຊີຍບໍ່ພໍມາ 2 ວັນແລ້ວເນາະ. ກິນແລ້ວຕິດໃຈ ກິນແລ້ວຢາກກິນອີກ. ເວລາຈັ່ງເລາະຕະຫຼາດພີ່ນ້ອງ ຫາຄຸນອາວເຮົາກ່ອນເນາະ ກັບອີ່ແມ່. ເດີ ບໍ່ວ່າຈະເປັນທັງປ້າ ລຸງ ເພິ່ນຈັດງານທີ່ຄືຫຍັງນີ້ພີ່ນ້ອງເອີຍ ສະຖານທີ່ທາງເດີນເນາະ ຮ້ານຄ້າກໍຊິຢູ່ຂ້າງໆນັ້ນແຫຼະເນາະ. ຕອນນີ້ນ້ອງໆກຳລັງຊິຟ້ອນອີກເພງໜຶ່ງ. ທັງເບິດມີຢູ່ແປດທີມເນາະພີ່ນ້ອງເນາະ. ນ້ອງສາລາເຮົາບໍ່ໄດ້ເຂົ້າມາຟ້ອນນຳ. ເພິ່ນຟ້ອນບົດເພງຫຍັງຄືມາມ່ວນແທ້ພີ່ນ້ອງ. ຄົນຫຼາຍໆ ພີ່ນ້ອງຈ໋າ. ໂພດວ່າຄົນຂຶ້ນໂຕະຂຶ້ນຕັ່ງນຳໄດ໋ພີ່ນ້ອງ ຂຶ້ນໂຕະຂຶ້ນຕັ່ງນຳກໍມີບັດນີ້. ເປັນງານໃຫຍ່. ອ້າວ ເຫັນຫົວໜ້າຢູ່ ບໍ່ເຫັນຫວາ? າວເຊິ່ງແດ່ ໃຫ້ຄູບາເຊິ່ງບັ້ງໄຟ ເອົາ ຢຸດເຊິ່ງຊັ້ນບາດນີ້. ທາງນອກນີ້ຊິມ່ວນອັນນີ້ພີ່ນ້ອງ ມ່ວນກວ່າທາງໃນອີກວ່າຈັກ. ທາງນອກມ່ວນອີ່ຫຼີນີ້ ເຫັນບໍ່? ເຫັນໄໝ? ຟ້ອນງາມຫຼາຍໜູ. ຫາຄູນາວກ່ອນພີ່ນ້ອງຈ໋າ ບໍ່ຮູ້ແຍກທີມໄປທາງໃດເນາະ. ຍັງຫຼາຍກຸ່ມຢູ່ທີ່ຈະຟ້ອນເນາະ. ມື້ນີ້ເປັນມື້ເປີດງານເນາະ ນ້ອງໆທີ່ຈະມາຟ້ອນກະມາລວມຕົວກັນຢູ່ພີ້ເນາະພີ່ນ້ອງ. ສ່ວນສາວເອື້ອຍນະບໍ່ ຫາເຈົ້າຂອງ ອັນ ຫາຄູນາວກັບອີ່ແມ່ສອນຢູ່. ອັນນີ້ກະຊິເປັນດ້ານຫຼັງເວທີເນາະພີ່ນ້ອງເນາະ. ພາໄດ້ຮອບໜຶ່ງເລີຍພີ່ນ້ອງ. ບັນຍາກາດຢູ່ຫຼັງເວທີເນາະ. ທາງໜ້າ ແລະກະທາງຫຼັງຄົນຫຼາຍໆ ພີ່ນ້ອງເອີຍ. ຄູນາວຢູ່ໃສເດ້ເນາະ? ມີສະຫຼຽງ ແລະກະອັນນັ້ນເປັນໄຮພີ່ນ້ອງ ໄຮ ອັນ ໄຮເຫຼົ້າ ເຫຼົ້າໂທຫຼືເປົ່າເນາະ? ບໍ່ຮູ້. ເອົາແຫຼະຂະໜູ ຈະແມ່ນງາມຫາຍພີ່ນ້ອງຈ໋າ. ໄວລຸ້ນໜຸ່ມກຳລັງຕຽມໂຕຢູ່ພີ່ນ້ອງ. ເອົາຈັ່ງຊີ້ແຫຼະເນາະ. ເຂົາຄືມ່ວນແທ້ວະພີ່ນ້ອງ ເບິ່ງກ່ອນດູ. ເຂົາກະມ່ວນຂອງເຂົາເນາະພີ່ນ້ອງ. ຕໍ່ໄປກະຊິເປັນກຸ່ມນີ້ພີ່ນ້ອງ ເຊິ່ງບັ້ງໄຟເນາະ. ຫຼາຍຄົນມາກ່ອນພີ່ນ້ອງ. ສຽງຕົບມືດັງໆ ຈາກປະທານອີກເທື່ອໜຶ່ງນະເຈົ້າ. ມີທີ່ຕັ້ງຢູ່ບ້ານທ່າໂພນເນາະ ຢູ່ໃນກຸ່ມບ້ານພັດທະນາທີ 2 ຂອງເມືອງໄຊພູທອງນັ້ນເອງ ປະທານ. ເບິ່ງນ້ອງໆຕຽມໂຕທາງນີ້ ມ່ວນຊື່ນບູຊານະມັດສະການພະທາດໂພນ. ໂດຍເນາະ ສຳລັບບົດຟ້ອນຕໍ່ໄປເນາະ ກໍເຊີນພົບກັບ ຈະແມ່ນງາມເດ້ ແຕ່ລະຄົນແຕ່ງ ພີ່ນ້ອງ ຂຶ້ນມາໃນບົດຟ້ອນແຫ່ບັ້ງໄຟ. ເຊີນບັນດາທ່ານຕິດຕາມຮັບຊົມໄດ້ ງາມອີ່ຫຼີພີ່ນ້ອງຈ໋າ. ແຕ່ລະຄົນເນາະ ມີແຕ່ຜູ້ງາມໆ ເຊິ່ງບົດຟ້ອນດັ່ງກ່າວນີ້ເປັນບົດຟ້ອນປະກອບ ແຕ່ງໂຕງາມ ສຽງດົນຕີພື້ນເມືອງລາວ ກອງຕຸ້ມກອງຫາງ ເປັນມະໂຫລີຕີເປົ່າເນາະ ປະກອບກັບບົດຟ້ອນດັ່ງກ່າວ. ຈັດແຖວເນາະ ຈັດແຖວຕຽມ ເຊິ່ງໃຊ້ຈຳນວນນັກສະແດງຢູ່ 35 ນ້ອງ. ສະຫຼຽງໄມ້ໄຜ່ເນາະ ທີ່ເຮົາເຫັນກ່ອນໜ້ານັ້ນພີ່ນ້ອງ. ມື້ນີ້ກະຍ່າງໄປຢູ່ ແຕ່ກະບໍ່ເຫັນຄັກປານນີ້ພີ່ນ້ອງເນາະ. ເລີດມາກ ນ້ອງໆເຮົາພີ່ນ້ອງແຕ່ລະຄົນ. ດົນຕີນີ້ນະມ່ວນສຸດພີ່ນ້ອງ. ຈັດແຖວພີ່ນ້ອງ ວັນນີ້ມີບໍ່ຕ່ຳກວ່າປະມານ 30 ຄົນເນາະ ທີ່ຟ້ອນໃນບົດເພງໂຕນີ້ເນາະ. ເຮົາກະຊິໄປຕາມຫາຄຸນອາຕໍ່ແລ້ວພີ່ນ້ອງເອີຍ ແບັດຊິເບິດເນາະ ດຽວຊິບໍ່ເຫັນກັນເນາະ. ແຕ່ງພີ່ນ້ອງເອີຍ ແຕ້ມລາຍແຕ້ມໃຫຍ່ຄັກແນ່ເດ້ພີ່ນ້ອງ ດູ ແຕ້ມຄັກຄືຫຍັງນີ້ພີ່ນ້ອງເອີຍ. ທາງແຂກຜູ້ມີກຽດມວນຊົນຊາວເມືອງໄຊ ອາຈານກຳລັງຈັດແຖວໃຫ້ນ້ອງໆເນາະພີ່ນ້ອງເນາະ ລວມໄປເຖິງບັນດາທ່ານແຂກທີ່ຖືກເຊີນຈາກທາງລາຊະອານາຈັກໄທ ຜ່ານບ້ານ ເບິ່ງນ້ອງໆແລ້ວກໍມາເບິ່ງບັນຍາກາດຮ້ານຄ້າຮ້ານຂາຍໜ້ອຍໜຶ່ງພີ່ນ້ອງจ๋າເນາະ. ຕາມຫາຄຸນອາວດ້ວຍເນາະ ບໍ່ຮູ້ວ່າຢູ່ຈຸດໃດແຈໃດພີ່ນ້ອງເອີຍ. ໂທຫາອີ່ແມ່ສອນກໍບໍ່ຕິດຊ້ຳແໝ. ບັນຍາກາດງານພະທາດໂພນພີ່ນ້ອງເນາະ ງານບຸນເດືອນ 3 ເນາະ. ອາດຈະແມ່ນອີ່ແມ່ຫຼືເປົ່າ? ຄຸນອາວນັ່ງເບິ່ງລູກຫຼິ້ນພີ່ນ້ອງ. ອີ່ແມ່ສອນເດ້ສາວ ເອົາ ໜູຄິດອອກມານຳຄຸນອາວເດ້ ພາເດັກໆມາຫຼິ້ນໝາກສະໄລເດີພີ່ນ້ອງ. ອີ່ແມ່ສອນຢູ່ໃສຊະ? ສົງໄສຍັງຢູ່ໃນງານຢູ່. ນີ້ແຫຼະ ພາເດັກໆມາຫຼິ້ນໝາກອັນນີ້ແຫຼະພີ່ນ້ອງເອີຍ. ແລ້ວກໍຊິເປັນກະໂດດດຶງເນາະ ແລ້ວກໍຊິໄປເດີນຮ້ານຄ້າຕໍ່. ເຂົ້າມາໂຊນ ອັນນີ້ກໍຊິເປັນໂຊນຕະຫຼາດເນາະພີ່ນ້ອງເນາະ. ເຂົ້າມາກໍມີແຕ່ຮ້ານເສື້ອຜ້າເນາະ ສ່ວນຫຼາຍ ເຄື່ອງ ກະປົກກະເປົາເນາະ ລອງເທົ້າ ເກີບເນາະ. ແລ້ວກໍສ່ວນຫຼາຍກໍຊິເປັນໂຊນເສື້ອຜ້າຢູ່ທາງໃນ ຢູ່ທາງນອກຈະເປັນໂຊນກັບເຂົ້າເນາະ. ແລ້ວກໍຊິມີແຕ່ໂຊນເສື້ອຜ້າ ມີແຕ່ໂຕງາມໆ ພີ່ນ້ອງ. ອັນນີ້ກໍຍັງຢູ່ເດ້ພີ່ນ້ອງເອີຍ ຊຸດຫຍັງເກາະ ອີ່ຫຍັງວະ ເຂົາຮິດກັນຕອນນັ້ນນະພີ່ນ້ອງ ຈຳບໍ່ໄດ້. ຫາຊຸດງາມໆເບິ່ງ ມີແຕ່ຊຸດງາມໆແຫຼະພີ່ນ້ອງເນາະ ເສື້ອກໍໄດ້. ເຮົາກະເລາະໄປເລື້ອຍໆເນາະ. ເຫັນຄຸນອາວແລ້ວ ຍັງອີ່ແມ່ສອນ ສົງໄສຍັງເບິ່ງເຂົາຟ້ອນຢູ່ເນາະ. ສົງໄສຍັງເບິ່ງເຂົາຟ້ອນງາມຢູ່ພີ່ນ້ອງ. ໂອ້ຍ ວ່າຮ້ານຄ້າຫຼາຍພີ່ນ້ອງຈ໋າ. ຫາເສື້ອທີ່ຢາກໄດ້ນະ ມັນບໍ່ເຫັນພີ່ນ້ອງ ໂຕໃຫຍ່ໆນະແມ່. ນີ້ກໍມີແຕ່ເສື້ອເດັກນ້ອຍເນາະ ກໍຊິເປັນລອງເທົ້າ ລອງເກີບ. ໂຊນນີ້ກໍເປັນເສື້ອຄືກັນພີ່ນ້ອງເອີຍ ມີແຕ່ຊຸດ ຊຸດ. ເອົາ ເລາະມາ ມາຖຽງອີ່ຫຍັງກັນ? ອີ່ຫຍັງ? ໂອ້ຍ ຍັງ ກວາງຕຸ້ງກວາງຮາງເຂົ້າແລ້ວ ເຂົ້າແລ້ວ ເຂົ້າຫວ່າງໜຶ່ງນີ້ ກວາງຕຸ້ງກວາງຮາງຫັ້ນໃດ ແມ່ນ ເຊິ່ງບັ້ງໄຟນັ້ນ ເຂົ້າຫວ່າງໜຶ່ງນີ້ນ້ອງ. ຍັງແຕ່ພວກແຕ່ງອີ່ຫຍັງເກາະ ຊຸດສີແດງສີຂຽວນັ້ນນະ ແມ່ນ. ໄດ້ຫຍັງແດ່ລະນີ້ນະ? ຍັງບໍ່ໄດ້ອະໄລເລີຍ ໄປແຕ່ສູນຢູນິເທລມາ ຫາຄຸນອາວ ເຮົາກໍເຫັນອີ່ແມ່ສອນນະ ສົງໄສຍັງຢູ່ອັນບ່ອນເຂົາຟ້ອນຢູ່ ຫາບໍ່ເຫັນດຽວນີ້ ໄປເລາະ. ເຈົ້ານະເລາະຜູ້ດຽວບໍ່ດຽວນີ້? ແມ່ນ ฉันเดินคนเดียว ເດັກໆກໍຢູ່ໝາກສະໄລເດີ ແມ່ນ. ແອບຢາກໄດ້ຫຍັງກໍຄົນງາມ ຊາວໆ ມັນບໍ່ໃສ່ດອກໂຕນີ້ ໃຫ້ມັນໃຫຍ່ຊະກ່ອນ ຊິຊື້ໃຫ້. ໂອເຄຄ່ະ ຈຳໄວ້ນະຄະ ມີຄລິບເປັນຫຼັກຖານຄ່ະ. ແມ່ນ ຈື່ໄວ້ ຄັນແບບວ່າມັນເປັນຄືປ້າມັນນະ ຊິຊື້ໃຫ້ເລີຍແບບນີ້ນະ. ໃສ່ໃຫ້ມັນ ຕ້ອງຊື້ໃຫ້ມັນໃສ່ ແມ່ນ ສ່ຳນີ້ມັນໃສ່ບໍ່ໄດ້ ມັນຍັງບໍ່ທັນຍ່າງ. ໂອ້ຍ ນ້ອງນີ້ກໍໄດ້ເນາະ ນັ້ນແຫຼະພີ່ນ້ອງ ເຮົາກໍມາກັນສອງຄັນລົດພີ່ນ້ອງເອີຍ ແຕ່ວ່າຄັນລະສີ່ຫ້າຄົນ. ນີ້ນະພີ່ນ້ອງ ຄືຕະຫຼາດໃນງານພະທາດໂພນເນາະ ເມືອງໄຊພູທອງ ແຂວງສະຫວັນນະເຂດນັ້ນແຫຼະ. ຫາເສື້ອງາມໆນຸ່ງກໍບໍ່ມີເນາະ. ຈິງມັນກໍງາມ ແຕ່ວ່າຢາກໄດ້ເສື້ອໂຕໃຫຍ່ໆ ທີ່ຢູ່ໃນຄລິບອັນເຮົາໄປທ່ຽວງານພະທາດອີງຮັງເນາະ. ພະທາດໂພນກໍຊິຢູ່ວັດພີ່ນ້ອງ ແຕ່ຊິບໍ່ໄດ້ເຂົ້າວັດດອກ ອອກຮ້ອນອອກລົນ ວ່າໄປເນາະ. ອອກມາກໍຊິເປັນໂຊນນີ້ແຫຼະພີ່ນ້ອງເນາະ ຍ່າງກັບໄປກັບມາກໍໂຊນເກົ່າ. ຫາເສື້ອງາມໆ ບໍ່ມີພີ່ນ້ອງເອີຍ ເສື້ອໂຕໃຫຍ່ໆ ນະແມ ມີໂຕໜຶ່ງ ແຕ່ບໍ່ຮູ້ວ່າລາຄາເທົ່າໃດເນາະ. ລາວກໍຊິໄປຫາເລາະເບິ່ງອີກ ກໍຊິຊວນອີ່ແມ່ຊອນໄປເນາະ ໄປຫາອີ່ແມ່ຊອນກ່ອນພີ່ນ້ອງຈ້າ. ຊິຂໍເກັບບັນຍາກາດໄວ້ສ່ຳນີ້ເດີພີ່ນ້ອງເດີ ຂອບຄຸນທຸກໆກຳລັງໃຈເດີ ພົບກັນຄລິບໜ້າເດີພີ່ນ້ອງ ມ່ວນໆ ຈ້າ. ຂອບໃຈໃຫ້ຄະນະປະທານ ແຂກຜູ້ມີກຽດ ແລະ ກະມວນຊົນທີ່ໄດ້ມີໂອກາດມາຮ່ວມໃນງານເປີດດັ່ງກ່າວນີ້ ກໍຂໍສະແດງຄວາມຂອບໃຈເປັນຢ່າງຫອມມາ ณ ໂອກາດນີ້ດ້ວຍ. ບັດນີ້ຂໍມອບເວທີອັນຊົງກຽດນີ້ໃຫ້ກັບທາງພິທີການ ເພິ່ນໄດ້ເຮັດໜ້າທີ່ຕໍ່ໃນສ່ວນຂອງພິທີການ. ສຳລັບໂຄສົກທັງສອງກໍຄົງຊິຈົບໜ້າທີ່ໄວ້ພຽງສ່ຳນີ້. ໂດຍ ຂໍຂອບໃຈ ຂອບໃຈເນາະ ຂໍຂອບໃຈເນາະ. ຂໍສະແດງຄວາມຂອບອົກຂອບໃຈທາງໂຄສົກສຽງຫ້າວ ເບົາຂາວພອນ ເອີຍ ແມ່ເຮົາເຫັນແລ້ວ ກະທາງນ້ອງສາວປານີ ຈົບ ແລະກະຊັ້ນ ບັນດາທ່ານແຂກຜູ້ມີກຽດ ທ່ານຍິງທ່ານຊາຍ ຂໍອະນຸຍາດແຈ້ງວາລະໜ້ອຍໜຶ່ງເນາະ ມາຮອດນີ້ວາລະພວກເຮົາກະໃກ້ຈະສິ້ນສຸດແລ້ວ ກະຍັງເຫຼືອແຕ່ວາລະໃຈ ຊາວເມືອງໄຊພູທອງໄດ້ຈັດງານ ຈົບງານແລ້ວພີ່ນ້ອງເອີຍ ຈົບການພິທີຟ້ອນແລ້ວເນາະ ທຸກຄົນກະຍ່າງອອກມາເບິດແລ້ວ ເອົາ ຕາມກົ້ນກັນມາ ຕາມກົ້ນກັນມາ ເພື່ອເປັນການຍ້ອນພັກກຳລັງໃຈໃຫ້ແກ່ ເມືອເລີຍບໍ່? ຊິເມືອເລີຍບໍ່? ເມືອເລີຍບໍ່? ຕອນນີ້ບົດຟ້ອນທັງແປດບົດກໍຈົບເປັນທີ່ຮຽບຮ້ອຍແລ້ວເນາະ ຜູ້ມາເບິ່ງມາຊົມກໍແຍກຍ້າຍກັນເນາະ ໄປຫາກາບພະທາດ ຫຼືວ່າບາງຄົນກໍເມືອເນາະ. ເຮົາກໍຊິໄປເລາະຕະຫຼາດພີ່ນ້ອງເອີຍ ເລາະກັບໄປກັບມານີ້ແຫຼະເຮົານະ. ຄົນຈະວ່າຫຼາຍອີ່ຫຼີອະລໍເນາະ ຫຼັງຈາກອອກຈາກບ່ອນຟ້ອນນະພີ່ນ້ອງ ໂພດວ່າຄົນ ແມ່ນ ຄົນເຍອະມາກເລີຍ ຜູ້ບ່າວຫຼາຍໆເດ້ພີ່ນ້ອງເອີຍ ຄົນເຍອະ ຜູ້ບ່າວຫຼາຍ ຜູ້ສາວກໍມີ.